ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນພິທີ, ຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຍົກໃຫ້ເຫັນເຖິງມູນເຊື້ອ ແລະ ຄວາມໝາຍຄວາມສຳຄັນຂອງວັນຊາດ, ເຊິ່ງແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ. ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄດ້ມີການປ່ຽນແປງອັນໃຫຍ່ຫຼວງຮອບດ້ານ, ໂດຍສະເພາະແມ່ນການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ນັ້ນໄດ້ກາຍເປັນພື້ນຖານທີ່ໝັ້ນຄົງທາງດ້ານເສດຖະກິດ, ສັງຄົມ, ການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບອັນໜັກແໜ້ນ ແລະ ຮັບປະກັນຄວາມຍືນຍົງຂອງລະບອບໃໝ່ຂອງພວກເຮົາ, ທັງສາມາດຜ່ານຜ່າອຸປະສັກ, ສິ່ງທ້າທາຍ, ທົດສອບນານາປະການ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ພັກວາງອອກຢ່າງສະຫງ່າຜ່າເຜີຍ. ພ້ອມນີ້ກໍໄດ້ຍົກໃຫ້ເຫັນເຖິງຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ, ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງເປັນຜູ້ນຳພາກໍ່ຕັ້ງພັກປະຊາຊົນປະຕິວັດລາວ, ເປັນວີລະບຸລຸດແຫ່ງຊາດລາວ, ເປັນຜູ້ຈັດຕັ້ງນຳພາພາລະກິດປະຕິວັດອັນຍິ່ງໃຫຍ່ຂອງປະເທດຊາດ, ຍາດໄດ້ໄຊຊະນະຢ່າງສະຫງ່າງາມ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ພ້ອມນີ້ຍັງຍົກໃຫ້ເຫັນເຖິງຄວາມປີຊາສາມາດໃນການນຳພາຊີ້ນຳພາລະກິດປະຕິວັດຕະຫຼອດຊີວິດຂອງເພິ່ນ ແລະ ຍົກໃຫ້ເຫັນແບບຢ່າງຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດ, ເປັນຜູ້ນຳທີ່ເດັດຂາດ, ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນການດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ. ແລະ ໃນຕອນທ້າຍກໍໄດ້ມີການມອບ ແລະ ປະດັບຫຼຽນກາ 50 ປີ ແກ່ພະນັກງານບຳນານ ແລະ ພະນັກງານທີ່ມີຜົນງານດີເດັ່ນໃນການປະກອບສ່ວນສ້າງສາພັດທະນາປະເທດຊາດ ແລະ ມອບບັດສະມາຊິກພັກສົມບູນອີກດ້ວຍ.